ລາຍຮັບລາຍຈ່າຍ ໂອເຄ ອາຄຳແກ້ວຕ້ອງພໍໃຈແລ້ວແຫຼະ ຈັດໄວ້. ໂອ້ຍ ຕາຍລະ ຕາຍລະ ຄືມາສີປວດໆເມື່ອຍໆແທ້ລະເນາະ. ໂອ້ຍ ສົງໄສມື້ຄືນນີ້ໃຊ້ແຮງໜັກໄປໂພດບໍ່ວະ. ໂອ້ຍ ຫາແນວຫວານມາເຕີມພະລັງກ່ອນ. ອ້າວ ແມ່ນຫຍັງກະແລ້ມຄືເຫຼືອສ່ຳນີ້? ເຮີ້ຍ ຄັນເຮົາກິນໄປນີ້ ອາຄຳແກ້ວຕ້ອງຮູ້ໂລດແຫຼະວ່າເຮົາໄປລັກກິນກະແລ້ມ. ເຮີ້ຍ ແລ້ວກະຖືກຮ້າຍອີກ. ເຮີ້ຍ ບໍ່ໄດ້ ບໍ່ໄດ້. ບາ ແຕ່ຂ້າໄດ້ນ້ຳມົນແມ່ໝໍມານີ້ ປາ ສຸດຍອດອີ່ຫຼີ ເຄື່ອງກະຂາຍດີ. ສີໜ້າກະມີອໍຣາ. ເຕື່ອຍເອີຍ ເຕື່ອຍ ນ້ຳມົນພັນປີແມ່ໝໍໄດ້ຜົນເດ້ເນາະ. ໂອ້ຍ ຕາຍລະ ຕາຍລະ. ຈັດແຈງ. ດາດາ ດາດາ ດາດາແມ່ນບໍ່? ອ້າວ ບອມ! ໂອ້ຍ ເປັນຈັ່ງໃດ? ບໍ່ເຫັນໜ້າດົນ ສະບາຍດີຢູ່ຫວາ? ກະຄືເກົ່ານີ້ແຫຼະ ຍັງງາມ ຍັງເຊັກຊີຄືເກົ່າ. ເບິ່ມເດ ເປັນຈັ່ງໃດເບິ່ມ? ເອົາລະ ປ່ຽນຊື່ໃໝ່ແລ້ວ. ປ່ຽນລະ? ແມ່ນ. ຊື່ຫຍັງລະບັດນີ້? ຊື່ລາຕີ. ຕາ ລາຕີ. ຄືຊິແບບລາຕີລື່ນເລີງດີຂະໜາດເນາະ. ເປັນຈັ່ງໃດນີ້ນະ? ຄືໄດ້ມາຫາ? ເອີ ກະຄິດຮອດເພິ່ນນີ້ແຫຼະ ບໍ່ເຫັນເພິ່ນດົນແລ້ວ. ເບິ່ມ ໂອ້ຍ ລາຕີ ມາຫາດາດາມື້ນີ້ນະ ສະແດງວ່າຊິເອົາເງິນມາໃຊ້ດາດາແມ່ນບໍ່? ບໍ່ ບໍ່ປະຕິເສດ. ເອົາ ອັນນີ້ເດີ ອັນນີ້ແມ່ນຕົ້ນ ອັນນີ້ແມ່ນດອກ. ໂອ້ຍ ຂອບໃຈຫຼາຍໆເດີເພິ່ນເອີຍ. ມື້ນັ້ນຫັ້ນນະ ຄັນບໍ່ມີເພິ່ນນະ ແຟນເຂົາຄືຊິຕາຍໄປແລ້ວ. ເອີຍ ບໍ່ເປັນຫຍັງດອກ ເຮົານະໝູ່ກັນ ດາດາກໍຕ້ອງຊ່ວຍເບິ່ມ ເຮີ້ຍ ດາດາກໍຕ້ອງຊ່ວຍລາຕີຢູ່ແລ້ວ. ແຟນລາຕີຄືແຟນດາດາ ເອີຍ ແຟນລາຕີກະໝູ່ດາດາຄືກັນ. ເອີ ໂອ້ຍ ດຽວເຂົາຊິໄດ້ໄປກ່ອນເດີ ຊິຟ້າວໄປຊື້ກະເປົາໃໝ່ ເຂົາຊິມີແຜນຊິໄປທ່ອງທ່ຽວທົ່ວປະເທດລາວ. ໂອ້ ທ່ອງທ່ຽວ. ແມ່ນ. ທົ່ວປະເທດລາວອີກ. ໄປກັບໃຜລະ? ໄປກັບແຟນ. ໄປກັບແຟນ. ໃສແຟນນະ? ໂອ້ຍ ນີ້ ຢ່າໄປເບິ່ງຢູ່ຫັ້ນ ນີ້ ລົມກັບເຮົາ ລົມກັບເຮົາ. ເອີຍ ໄປກັບແຟນຫວາ? ແມ່ນ. ນີ້ ຊິບອກໃຫ້ ດາດານະກໍມີແຟນຄືກັນໃດ໋. ຜູ້ໃດລະ? ບອກບໍ່ໄດ້ເທື່ອ ບໍ່ຮູ້ວ່າລາວຊິຮູ້ໂຕບໍ່. ແຟນດາດານະ ທັງຫຼໍ່ທັງລວຍ ສະມາດ ຕານ້ອຍໆ ຕານ້ອຍໆ ຜິວຂາວໆ ຫົວນົມສີບົວອີກ. ບໍ່ແທ້. ໂອ້ຍ ມື້ໜ້າພາມາເບິ່ງແດ່ເດີ. ເອີຍ ຢາກເຫັນຫວາ? ເອີຍ ພໍດີເລີຍ ວັນທິດນີ້ນະ ຄັນວ່າງລະ ຊວນແຟນມາວັນເກີດດາດາແດ່ ແລ້ວກະແຟນລາຕີກະຊິມາເຫັນແຟນດາດາ ແລ້ວກະຊິໄດ້ເຮັກຊິວກັນ. ເອີ ແຕ່ເຮົາຕ້ອງເບິ່ງກ່ອນເດີ ວ່າເຮົາຊິວ່າງບໍ່. ຄັນເຮົາວ່າງແລ້ວ ເຮົາຊິພາລາວມານຳເດີ. ອ່ະໆ ກະໄດ້ ແຕ່ວ່າມາໃຫ້ໄດ້ເດີ. ໄດ້. ຊິມາເຫັນແຟນດາດາ ໂອ້ຍ ແຊບຂະໜາດນີ້ເລີຍ. ໂອເຄ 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 ຈັ່ງໃດເຮົາໄປກ່ອນເດີ. ໂອເຄ ເປັນຈັ່ງໃດລະເຮົາຊິມາຫາ. ໂອເຄ ຊິຖ້າເດີ. ໂອເຄ ບາຍບາຍ. ເຮັດມີຟົງມີແຟນ ໂອ້ຍ ຂ້ອຍມີເຄື່ອງບິນວາຍອີກຊ້ຳ. ນ້ຳມົນພັນປີແມ່ໝໍນີ້ສັກສິດອີ່ຫຼີ. ດີດນິ້ວມາກະເງິນກັບມາຫາລະ. ປ້າ ລາຕີເອີຍ ຕິດໜີ້ໄປ 4-5 ປີ ຫາກັບມາໃຊ້ເນາະ. ໄດ້ເງິນລະ ເອົາໄປເຮັດວັນເກີດ. ອຸ້ຍ ຫຼືວ່າເອົາໄປຊື້ກະເປົາເດີນທາງໄປທ່ອງທ່ຽວກັບເຕື່ອຍ ຫຼືວ່າເອົາເງິນໃຫ້ເຕື່ອຍ ຫຼືວ່າເຮັດຫຍັງດີ? ໂອ້ຍ ລວຍເວີຍ ຄົນລວຍນີ້ເຮັດຫຍັງມັນກະຄັກ. ເຕື່ອຍເອີຍ ເຕື່ອຍ ຖ້າດາດາແດ່ເດີ. ປ້າ ນ້ຳມົນພັນປີສັກສິດແນວນີ້ ຈະຕ້ອງຊື້ມາຈັກສີ່ຫ້າປ໋ອງອີກແລ້ວ. ເລີດ ເລີດ ເລີດ. ໂອ້ຍ ເຮັງ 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 ຍາມມື້ເຊົ້າ. ໂອ້ຍ ເຮັງ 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 ພຽງ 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 ພຽງ. ເຕັມທີ່ລະມື້ນີ້ນະ ເສັດໂລດ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ມັນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ເປັນຈັ່ງໃດເຈ້ ໄປສ່ອງມານະ ເຫັນຢູ່ບໍ່? ໂອ້ ບໍ່ເຫັນ ໄປໝົດລະກໍຍັງບໍ່ເຫັນຢູ່. ແດດກໍຮ້ອນໆ ເຈ້ບໍ່ໄຫວ ຢ້ານເປັນລົມ ເຈ້ກໍເລີຍເຂົ້າມາ. ແສນດີຍັງຊອກຢູ່ພຸ້ນເດ້ນະ ບໍ່ຮູ້ວ່າໄປຊອກຢູ່ໃສແດ່ ແດດຮ້ອນໄປຈັກຊິເປັນຈັ່ງໃດ. ໂອ້ຍ ເຮົາວ່າບໍ່ຍ່າງແລ້ວ ເຮົາວ່ານະ. ຕົບປາກ. ຄັນບໍ່ເຫັນສົບນະ ເຈ້ກໍບໍ່ເຊື່ອດອກວ່າຊິຕາຍຫັ້ນນະ. ຊິໄປຊອກຢູ່ໃສຕໍ່ລະ? ຕ້ອງຫຼົງຢູ່ໃສແຫຼະ ຫຼືວ່າ ຈັກລາວໄປໃສ ຫຼືວ່າກັບຊຳເໜືອ ເຈ້ກໍຍັງບໍ່ຮູ້ນະ. ບໍ່ຊ່າງຊິເວົ້າ ຮູ້ແຕ່ວ່າຊອກບໍ່ເຫັນດຽວນີ້ນະ. ໝົດປັນຍາ. ເປັນຈັ່ງໃດແດ່ແສນດີ? ບໍ່ເຫັນນະເຈ້ ພະຍາຍາມຊອກເອົາໃດ. ໂອ້ຍ ອີ່ຕົນເດ້ ເຈົ້າຊິໄປຊອກຢູ່ໃສຕໍ່? ໂອ້ຍເນາະ ຈັກລາວໄປຢູ່ໃສເດີເນາະນີ້ເນາະ ຈັກຊິເປັນຕາຍຮ້າຍດີຈັ່ງໃດ. ດຽວເຈ້ ເຮົາພໍຊິຄິດຫຍັງອອກໄດ້ລະ. ເຈ້ມີຮູບລາວບໍ່? ມີ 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 ມີຢູ່. ມີຊະບໍ? ມີ ແຕ່ເປັນຮູບເກົ່າໜ້ອຍໜຶ່ງລະ. ຊັ້ນເອົາມາໃຫ້ເຮົາໄດ້ບໍ່? ເອົ້າ ແສນດີຈະເຮັດຫຍັງ? ຂໍເບິ່ງແດ່. ເອົາ ດຽວມື້ໜຶ່ງດຽວຊິໄປເອົາມາໃຫ້. ໄວແດ່ເດີ. ເປັນຈັ່ງໃດ ໄປຊອກຮອດໃສມື້ກີ້ນີ້? ໂອ້ ໄປເບິດເລີຍ ສາຍໃຕ້ ສາຍເໜືອ ໄປຈົນຮອດຂົວມິດຕະພາບພຸ້ນນະ. ອຸ້ຍ ເລີດ ຄືວ່າຂ້າໄປເບິ່ງຟ້າພຸ້ນແດ່ ບາງເທື່ອເຂົາຫຼົງໄປພຸ້ນ ເຂົາຈັບໄປຂາຍແລ້ວຕິບໍ? ບໍ່ໄດ້ເອົາພາສປອດໄປນຳເດ້ ຈະຂ້າມໄປໄດ້ຈັ່ງໃດ? ເອື້ອຍ ເອື້ອຍ. ໂອ້ ກະແຈກໍບໍ່ໄດ້ລັອກ ຢູ່ນີ້ແຫຼະ. ໄປ ເອົາ ແມວ ມາ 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 ເຂົ້າມານ້ອງ ມາ ມາ ເຂົ້າມາ ປິດຕູ້ໃຫ້ມັນແດ່ ຈ້ອຍຍຸງຊິເຂົ້ານີ້. ເອົ້າ ພາມາເຮັດຫຍັງນີ້? ກະດຽວອ້າຍຊິພາໄປພັກໂຮງແຮມ. ໂອ້ຍ ມາພັກນີ້ກ່ອນຈັກສອງສາມມື້ ຢູ່ນີ້ມັນສະດວກສະບາຍກວ່າໂຮງແຮມຫ້າດາວພຸ້ນນານ້ອງເອີຍ. ແມ່ນຊະບໍ? ແຕ່ວ່າອ້າຍຖາມແດ່ດຸ ອັນແມ່ນຫຍັງເຮັດແຕກຕື່ນແລ່ນມາຫັ້ນນະ ເປັນຈັ່ງໃດຈົນອ້າຍນຳຈົນບໍ່ທັນ ເປັນຈັ່ງໃດເກາະ? ເປັນຫຍັງ? ອຸ້ຍ ຍ່ຽວແຕກເມື່ອກີ້ນະ. ໂອ້ຍ ເປັນຈັ່ງໃດ? ເຂົາເຈົ້າໄລ່ຕີແມວຫວາ ຫຼືວ່າໄລ່ຕີຂ້ອຍ? ຕື່ນແທ້ຕື່ນວ່າ ຕົກໃຈໝົດ. ແມວນ້ອງຫັ້ນໄປເຫັນບໍ່ຊີ້ແຫຼະ ປານຄົນເຮັດຄວາມຜິດໄວ້. ດາດາຫັ້ນມັນຕາກປາໄວ້ຢູ່ຫຼັງບ້ານ ແມວຫັ້ນກິນປາ ມັນເອົາຟອຍຫັ້ນຟາດປາ ນ້ອງລະ ໂອ້ຍ ຄິດວ່າຊິໄລ່ຟາດຂ້ອຍ ຕົກໃຈໝົດ. ວ່າ ອຸ້ຍ ຕົກໃຈແທ້ຕົກໃຈວ່າ ຂ້ອຍຍ່ຽວຫຽດ. ໂອ້ ສົມພໍ ໂອ້ຍ ຕາຍ ຕາຍ ອ້າຍຈົນນຳຈົນບໍ່ທັນ ພໍດີອ້າຍກໍຟ້າວຄອບເມຍມາຫານ້ອງນີ້ແຫຼະ ມາສົ່ງນ້ອງນີ້ແຫຼະ. ສະບາຍດີອາແຄນ ເຈົ້າມານີ້ມີຫຍັງໃຫ້ເອື້ອຍຊ່ວຍບໍ່ນໍ? ໂອ້ຍ ບໍ່ໄດ້ມີຫຍັງດອກເອື້ອຍ ອັນ ອາວນີ້ພານ້ອງຮັກມາແຕ່ຕ່າງແຂວງນີ້ ຊິມາຝາກໄວ້ເຮືອນເອື້ອຍກັບແສນດີນີ້ຈັກສອງສາມມື້. ໄດ້ແຫຼະ ບໍ່ມີບັນຫາ ນັ່ງກ່ອນ ນັ່ງກ່ອນ ແຕ່ວ່າຕ້ອງໄດ້ຖ້າແສນດີມາຊະກ່ອນໄດ໋ ເພາະວ່າບ້ານນີ້ເປັນບ້ານຂອງແສນດີນະ. ເອົ້າ ກັນເອງໂລດເດີນ້ອງ. ຄັນເປັນບ້ານເອື້ອຍຊິມັນບໍ່ຍາກດອກ ເອົາແຄນຊິເອົາຜູ້ສາວມາຈັກ 10 20 ຄົນນີ້ກໍບໍ່ວ່າດອກນາ. ນ້ອງ ນ້ອງບໍ່ນ້ອງ? ນ້ອງສາວ ນ້ອງຮັກ. ເປັນຫຍັງຕ້ອງຈັບມືກັນໄປຊັ້ນຊະນະ? ຊິໄດ້ຈັບ ໂອ້ຍ ຮັກແພງກັນຕັ້ງແຕ່ພຸ້ນ ສະໄໝເພິ່ນໄປຮຽນລຸ້ນນັ້ນພຸ້ນນະ ຮຽນກັບອັນລຸ້ນນ້ອງເມຍອ້າຍພຸ້ນນະ. ຮັກແພງກັນ ຂ້ອຍຢາກຮັກແພງນຳເດ້ເນາະ. ອັນ ໂອເຄ ຈັ່ງໃດ? ຂ້ອຍມີເລື່ອງຢາກຈະບອກ. ຄືວານນີ້ຂ້ອຍບໍ່ຮູ້ວ່າມັນເປັນອີ່ຫຍັງ ຂ້ອຍຮູ້ສຶກວ່າມີຜີມາຫຼອກຂ້ອຍ ຜີຢູ່ແຖວນີ້ແຫຼະ. ຮູ້ສຶກວ່າຈະເປັນຜີຜູ້ຍິງ ແລ້ວກໍຜີຜູ້ຊາຍ ລວມຫົວເຂົ້າກັນນີ້ນະ ຈົນເຮັດໃຫ້ຂ້ອຍບໍ່ໄດ້ຫຼັບບໍ່ໄດ້ນອນເລີຍນະ. ໂອ້ ເຈົ້າທີ່ແຖວນັ້ນເພິ່ນຢາກແຮງເດ້. ເຈົ້າທີ່ແຮງບໍ? ຄັນວ່າເຈົ້າທີ່ຢູ່ແຖວນັ້ນແຮງເນາະ ອັນ ເຮົາກໍຊິວ່າຢາກຈະໄປຫາໝານະ ໝາທີ່ວ່າມັນຮ້າຍໆ ໂຫດໆ ໃຫຍ່ໆ ນະ ໄປປ່ອຍໄວ້ແຖວຫັ້ນ. ໂອ້ຍ ໝາແຖວນັ້ນເສັດເບິດນະ ແຖວນັ້ນນະ. ໂອ້ຍ ເພື່ອຜີອອກມາອາລະວາດ ໝາຕົວນັ້ນຈະໄດ້ກັດ ຈະໄດ້ຊ່ວຍຄົນທີ່ບໍລິສຸດນັ້ນໄວ້. ບໍລິສຸດຄືເອື້ອຍນີ້ເນາະ. ແມ່ນ ຢາກຮູ້ຢາກເຫັນຜີພວກນັ້ນອີກເລີຍ. ວ່າ ຢາກເຫັນອີກເດ້ເນາະ. ໂອ້ ວ່າ ຊັ້ນກະກຽມເຄື່ອງໄຫວ້ໄວ້ແບບມັນຫຼາຍໆແມ້ ຊິເຫັນເດ້ ຜີເຈົ້າທີ່ເພິ່ນມັກໄກ່ກັບໝູປິ່ນເດີ. ເອົ້າ ຄືວ່າເອົາແຄນກໍມັກໄກ່ກັບໝູປິ່ນຕົວະ ບໍ່ແມ່ນຫວາ? ເຈົ້າທີ່ແຖວນັ້ນເພິ່ນມັກ ອາວຫັ້ນກໍກິນຕາມເພິ່ນຊື່ໆດອກ. ກິນຕາມເພິ່ນເນາະ ໄດ້ ບໍ່ມີບັນຫາ ດຽວຈັດໃຫ້ໄກ່ໂຕໃຫຍ່ໆໂລດ ໝູໂຕໃຫຍ່ໆໂລດ. ໄກ່ລາດເດີ. ແລ້ວກະຊິຕຽມໝາຈັກເປັນຝູງເລີຍນະ ເອົາໄວ້ຢູ່ແຖວນັ້ນແຫຼະ. ຈັ່ງໃດເຈ້ ເຫັນຢູ່ບໍ່ເຈ້? ເອີ ເຫັນແລ້ວ. ຮູບເປັນຈາງໆນະ. ໂອ້ ເຈ້ ຜູ້ໃດນີ້ ພີ່ນ້ອງເຈົ້ານີ້? ເດ້ ຜູ້ໃສ່ເສື້ອສີຂາວ ຢູ່ທາງໜ້ານີ້ເດ້. ແມ່ນລະ. ໂອ້ຍ ແລ້ວເຮົາຊິຈື່ໄດ້ຈັ່ງໃດວະ? ເຈົ້າໄປແຕ້ມຫຍັງໃສ່ນີ້? ເບິ່ງໄໝ ບໍ່ເຊື່ອ. ເອົ້າ ແນວວ່າຮູບມັນຈືດ ເຈ້ກໍເລີຍແຕ້ມໜ້າໃສ່ໃຫ້ລາວ ຢ້ານຄົນຈຳໜ້າບໍ່ໄດ້. ເອົາລະ ໂອ້ຍເນາະ ບອກມາເຕະປາກຂ້ອຍເດີ ຄັນມັນຈື່ນີ້ນະ. ເອົ້າ ຄັນແມ່ນບໍ່ແຕ້ມແມ່ນແຮງບໍ່ຈື່ເລີຍ ບໍ່ມີໜ້າເລີຍ ແບບວ່າຂາວໝົດເລີຍໃນນີ້ນະ. ອໍ ແມ່ນບໍ່? ເຈ້ກໍເລີຍແຕ້ມໃສ່ ກໍຍ້ອນມັນບໍ່ເຫັນໜ້ານີ້ແຫຼະ. ເຈົ້າ ເອົາ ຄືຈັ່ງຊີ້ ເຮົາວ່າຊິເອົາໂທລະສັບຫັ້ນນະ ຖ່າຍ ແລ້ວຊິໂພສລົງເຟສບຸກ ເພື່ອວ່າໝູ່ ຫຼືວ່າອີ່ຫຍັງຢູ່ໃນວຽງຈັນຫັ້ນນະ ຊິໃຫ້ເຂົາເຈົ້າຊອກຊ່ອຍ ບາງເທື່ອເຫັນຫັ້ນນະ. ກໍດີໄດ໋ ເພາະວ່າຄົນຕິດຕາມແສນດີໃນເຟສບຸກນີ້ຫຼາຍກໍ ລົງແມ່ ແລ້ວກໍຈຸງຈິງແຊເດີ ເຈ້ກໍຊິແຊ ຊ່ອຍແຊຫັ້ນແຫຼະ. ໃຫ້ເຮົາແຊນຳຊະເພາະ. ອ່ະ ກໍຕ້ອງແຊໝົດທຸກຄົນນີ້ແຫຼະເນາະ ແນວໃດຊິເຫັນກໍເຮັດໄປໝົດແລ້ວບໍ່ວະ. ໂອ້ຍ ລາວຊື່ຫຍັງເກາະເຈ້? ຊື່ເຈ້ແມງລີ. ໂອເຄ ຊ່ອຍຕິດຕາມ ຊອກຊ່ອຍແດ່ເດີ. ອ່ະ ໂອເຄ ໂພສແລ້ວເດີ. ກໍໂຟກັສຢູ່ຫັ້ນນະ. ໂຟກັສຫຼອນເພິ່ນວ່າ. ໂພສໄປແລ້ວເດີເຈ້ ສຸດຄວາມສາມາດເຮົາລະ. ໂອ້ ຊິໃຊ້ແອັບຫຍັງຊ່ອຍ? ຕາຍ ຄັນເຈ້ບໍ່ແຕ້ມໜ້າໃຫ້ນະ ແຮງບໍ່ເຫັນອັນເດີເລີຍ. ດີເດ້ນີ້ ທີ່ແບບເຈ້ສະຫຼາດ ງາມແລ້ວກໍສະຫຼາດ ຮູ້ທັນຈຶ່ງມາແຕ້ມໜ້າ ແຕ້ມແບບດັງໃຫ້ລາວ. ສະນະ ດັງຫູຕາຍັງບໍ່ເຫັນອັນເດີເລີຍ ຂາວມັນຈ້າ. ເຈົ້າ ແຕ້ມໃສ່ແລ້ວຈະມີເຫັນບໍ່? ສົມໃນໜ້າມອມໆຊະ ຍຳມາແຍມຫູກັນນະ. ເຮົາບໍ່ໂພສໄດ້ບໍ່? ຄົນເຮົາບໍ່ເບິ່ງລະ. ກະແຊຂອງແສນດີຫັ້ນເອົາ ບໍ່ຕ້ອງໂພສກໍໄດ້ ແຊຂອງແສນດີຫັ້ນເອົາ. ຊ່ອຍໆກັນ ແຮງບໍ່ຮູ້ວ່າເປັນຈັ່ງໃດລະນີ້ນະ. ເຈົ້າ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ເອົາຫຍັງໄປເນາະ? ໂອ້ຍ ອຸ້ຍ ໄດ້ໃຊ້ເຄລຍສູດນີ້ຫວາ? ເຈົ້າ ເປັນໃຊ້ປະຈຳ. ສູດນີ້ນະ ເຄລຍຄອມພລີດຊອບແຄ ບຳລຸງເສັ້ນຜົມ ບຳລຸງໜັງຫົວ ກຳຈັດຄັນແຄ ເສັ້ນຜົມນີ້ເງົາງາມ ເໝາະສຳລັບເອື້ອຍເດ້ຫັ້ນນະ. ເອື້ອຍຂາປະຈຳມາຊື້ສູດນີ້ຕະຫຼອດ. ລວມໝົດ 48 ເອົານຳ 45 ຊະ ມາຊື້ນຳຕະຫຼອດ. ໃຊ້ເຄລຍສູດນີ້ແຫຼະດີທີ່ສຸດແຫຼະ. ເປັນຈັ່ງໃດລູກຂວັນ ກັບບ້ານລະຕິ? ເຈົ້າ ກັບ. ເວົ້າຫຍອກເວົ້າຫົວເດີ ດົນໆມາຊື້ນຳ. ອ່ະ ຂອບອົກຂອບໃຈ. ໂອ້ຍ ຂາຍເຄື່ອງຄົນດຽວ. ອ້າວ ອ້າຍດວງ. ເອີ ເສຍດວງວ່ານີ້. ໂອ້ ໃຊ້ສູດນີ້ຫວາ? ແມ່ນ. ເຄລຍຄູລເມັນທໍລ ໂຕນີ້ນະ ສຸດຍອດໄປເລີຍ. ຂວດສີຟ້ານີ້ ບຳລຸງໜັງຫົວ ບຳລຸງເສັ້ນຜົມ ແລ້ວກໍກຳຈັດຄັນແຄ ເຢັນ ໂອ້ ຈະໜາວ ສົດຊື່ນແຫຼະ. ໂອ້ ດຽວຂ້ອຍຕ້ອງໄດ້ໃຊ້ເດ້ແບບນີ້. ໂອ້ຍ ກໍແນ່ນອນແຫຼະເນາະ. ອັນຜົມຍາວກໍໃຊ້ດີຫວາ? ແມ່ນແລ້ວ. ຜົມສັ້ນເດ້? ຜົມສັ້ນກໍຄືດຽວຫັ້ນແຫຼະອ້າຍ. ຄືຈັ່ງຊີ້ເດ້? ຄື ຮະ ເອີ ສັ້ນເນາະ. ນະ ຄູບາເດ້. ຜົມມີໜ້ອຍກໍວ່າມາຊື້ຕະຫຼອດ ຊື້ແທ້ວ່າ ຮູ້ເດີວ່າຄິດຫຍັງຢູ່ຫັ້ນນະ. 50 ພັນ. ເປົ່າກ່ອນ ເປັນໃດດຽວນີ້? ຮູ້ສຶກວ່າໜ້າເຊາະໜ້າໃສຂຶ້ນ. ຫຶ? ໂອ້ຍ ເຈົ້າບໍ່ຕ້ອງມາຈີບຂ້ອຍດອກ ຂ້ອຍມີແຟນແລ້ວເດີ. ມີແລ້ວບໍ? ມີແລ້ວຊັ້ນບໍ? ຈັກໜ້ອຍກໍມີ. ຈັກໜ້ອຍກໍມີ. ເວົ້າຫຼາຍ ມັນມາຈີບເນາະ. ຂາຍເຄື່ອງ ຂາຍເດິກຂາຍດື່ນນີ້ບໍ່ຢ້ານບໍ? ໂອ້ຍ ຊິຢ້ານອີ່ຫຍັງ? ເຊິ່ງວ່າສຽງໝາເຫົ່າໝາຫອນ ດາດ້າຫັ້ນເປັນຜູ້ຍິງສະຕຣອງ. ໂອ້ຍ ເລື່ອງເລັກໆນ້ອຍໆ ບໍ່ມີທາງຢ້ານດອກ. ບ້າກາງບໍ່ຢ້ານ? ອຸ້ຍ ເວົ້າອີ່ຫຍັງກໍໄດ້ເນາະ ອ້າຍດວງນະ. ບໍ່ຢ້ານດອກ. ແລ້ວລະວັງເດີລະ ອັນເຄື່ອງຂອງ ກໍຄືລະວັງມັນເສຍມັນຫາຍເດີ. ເປັນຫຍັງ? ເພາະວ່າມີຄີມລັກ. ໂອ້ຍເນາະ ເຈົ້າ ມຸກ 5 ບາດ 10 ບາດກໍມາຫຼິ້ນ. ໄປກັນເດີ ມື້ໜ້າມາຈີບໃໝ່. ອ້າຍດວງເອີຍ ຂ້ອຍນະມີແຟນຢູ່ແລ້ວ ຂ້ອຍບໍ່ໄດ້ມັກເຈົ້າດອກ. ເຈົ້າຊິຫຼໍ່ຊິລວຍສ່ຳໃດກໍຢ່າ ສູ້ເຕືອງຂ້ອຍກໍບໍ່ໄດ້. ອ້າວ ປ້າ ອ້າວ ມື້ນີ້ນະ ຂາຍເຄື່ອງດີຂະໜາດ ເມື່ອຍສ່ຳໃດກໍອົດເອົາ ເປັນເພາະນ້ຳມົນແມ່ໝໍແຫຼະ. ໂອ້ ສັກສິດອີ່ຫຼີ ຢອດປັກປັກປັກ ລູກຄ້ານີ້ເຂົ້າຮ້ານດີແທ້ດີວ່າ. ຖ້າເປັນແບບຊີ້ນີ້ ຖ້າອາຄຳແກ້ວມາເຫັນ ອຸ້ຍ ຕ້ອງເພີ່ມເງິນໃຫ້ດາດ້າແຫຼະ. ອ້າຍ ຂາຍເຄື່ອງດີ ອຸ້ຍ ສັກສິດອີ່ຫຼີ ນ້ຳມົນແມ່ໝໍນີ້ ເລີດແທ້ເລີດວ່າ. ແບບຊີ້ນະ ຕ້ອງເອົາມາຈັກສາມສີ່ຂວດ ມາປະດັບຮ້ານ ປຸບປຸບປຸບ. ອຸ້ຍ ເອົາ ນິວເຄຍ ໄປໃສນີ້? ໂອ ຊິອອກໄປລົມວຽກນຳເອື້ອຍເພິ່ນກ່ອນ. ໄປລົມວຽກ? ໂດຍ. ເອົ້າ ນີ້ຫາກະກັບມາຈາກວັດນີ້ ຊິໄປວຽກແລ້ວ? ພໍດີວ່າເພິ່ນໂທນຳ ເຄຍຕ້ອງໄດ້ອອກໄປນະ. ເພິ່ນໂທນຳຫວາ? ເຫັນບໍ່ ນິວເຄຍ ເຫັນບໍ່? ອໍ ນີ້ຂະໜາດນິວເຄຍບໍ່ໄດ້ລອງນ້ຳມົນພັນປີຂອງແມ່ໝໍເດ້ນີ້ ເຫັນໜ້າຊື່ໆ ງານຍັງເຂົ້າມາ ເຂົ້າມາ ເງິນກໍໄຫຼມາ ໄຫຼມາ. ໂອ້ຍ ສາທຸ ສັກສິດແທ້ວ່າ ພຽງ ພຽງ ພຽງ. ແລ້ວຮັບງານແບບຊີ້ນະ ມື້ອື່ນນະ ຊິຮັບເດີ. ຮູ້ຕິມື້ອື່ນວັນຫຍັງ? ເຄຍຕ້ອງພາດາດ້າໄປວັດ ແລ້ວກໍຕອນແລງກໍວັນເກີດດາດ້າ ແລ້ວກໍມີພາເຕັ້ນກັນໜ້ອຍໜຶ່ງ. ດາດ້າບໍ່ຢາກຄົນດຽວຢູ່ທ່າມກາງຜູ້ຊາຍຜູ້ຍິງເປາະບາງ. ໂດຍ ຮູ້ແລ້ວ ແລ້ວເຄຍກໍເຄຍວຽກໄວ້ໃຫ້ເພິ່ນແລ້ວ ແລະມື້ອື່ນຈະພາດາດ້າໄປໃສ່ບາດພ້ອມ. ໂອ້ຍ ດີ ໜ້າຮັກທີ່ສຸດເລີຍ. ເອົາ ຕັ້ງໃຈເຮັດວຽກເດີ. ໄປກ່ອນ. ໂອເຄ ແລ້ວກໍຢ່າລືມມື້ອື່ນນະ ແຕ່ງໂຕໄວ້ຖ້າເລີຍ. ໂດຍ ດາດ້າ ລາວຝາກເບິ່ງຮ້ານແດ່ເດີ. ກໍດາດ້ານີ້ແຫຼະເບິ່ງນະ ຊິມີໃຜເບິ່ງເນາະ. ຢູ່ກັບນ້ຳມົນແມ່ໝໍພັນປີ ເບິດແທ້ແນ່ນອນ. ພຽງ ບໍ່ກ່ຽວຕິເບາະ ເຮົາເຮັດດີເຮົາກໍຕ້ອງໄດ້ດີ. ເຮີ້ຍ ນີ້ ລູກໜີ້ມາໃຊ້ໜີ້ ຢືມໄປ 4-5 ປີແລ້ວຕິເບາະ. ໃຊ້ນ້ຳມົນແມ່ໝໍ ຢອດປອກປອກ ເບິ່ງແດ່ ມັນນຳມາໃຊ້ໜີ້ຮອດໜ້າຮ້ານເຮົາພຸ້ນນະ ຕົກໃຈ. ມາຂອງ ຕົກໃຈວັນເກີດ. ໂອເຄ ໄປກ່ອນ. ໂອເຄ ໂອເຄ ບາຍບາຍ. ຕັ້ງໃຈເຮັດວຽກລະ. ໂດຍ. ນິວເຄຍເອີຍ ເຈົ້າບໍ່ຮູ້ແຕ່ລະຂອງດີ ນ້ຳມົນແມ່ໝໍ ເລີດເລີດວ່າ. ໂອ້ ເຮັງໆ ລວຍ ລວຍ ລວຍ. ໂອ້ຍ ອາຄຳແກ້ວເອີຍ ຕ້ອງເພີ່ມເງິນໃຫ້ດາດ້າແນ່ນອນແຫຼະບັດນີ້. ເກັບໄວ້ ເກັບໄວ້. ລູກຄ້າມາອີກແລ້ວເນາະ. ອັນຄັນອາແຄນຢາກໃຫ້ພີ່ນ້ອງມາພັກຢູ່ນີ້ກໍໄດ້ເດ້. ແຕ່ວ່າຄົນທີ່ຈະມາພັກຢູ່ເຮືອນຫຼັງນີ້ຫັ້ນນະ ກໍຈະຕ້ອງມີກົດລະບຽບເລັກໆນ້ອຍໆນະ. ໄດ້ຢູ່ດອກ ລາວຄົນປັບໂຕເຂົ້າສະພາບງ່າຍ. ກົດລະບຽບອີ່ຫຍັງກໍຫຍຸ້ງຍາກວຸ່ນວາຍສັບສົນ ມາພັກກໍພັກ ຕອນທີ່ຊິນັ່ງຊິນອນຢູ່ໃສ ຫ້ອງໃດກໍໄດ້ ແຕ່ບໍ່ວຸ່ນວາຍ. ດຽວ ຟັງກ່ອນ ຄືພວກເຮົາກໍຊິຈັດຫ້ອງໃຫ້ແຂກພິເສດຫັ້ນນະ. ແລ້ວກະເວລານອກເວລານອນກະ ຖ້າມາເດິກໆມາກະໃຫ້ລັອກຫ້ອງດີໆ ຢ້ານມີຄົນບາງຄົນ ຫຼືວ່າຢ້ານເຮັດຫຍັງທີ່ວ່າບໍ່ຮູ້ຕົວຫັ້ນນາ ດຽວມັນຊິເປັນເລື່ອງ. ເຕີຍໆ ເວັ້ນໃຫ້ອາວແດ່ຈັກຄົນແດ່. ອາວແຄນຊິເອົາເອງຫວາ? ພີ່ນ້ອງ ນ້ອງຮັກອາວພຸ້ນນະ ຕັ້ງແຕ່ສະໄໝອັນເປັນນ້ອງຮັກອາຄຳແກ້ວ ສະໄໝຮຽນຢູ່ອຸດົມນຳກັນພຸ້ນຕົວະ. ໄດ້ບໍ່ລະ? ໂອ້ຍ ຫຍຸ້ງຍາກສັບສົນກັບຂ້ອຍເດີ້ ຂ້ອຍບໍ່ຮູ້ກົດລະບອກກົດລະບຽບອີ່ຫຍັງນອນ ເຮືອນກໍຍັງມີກົດລະບຽບ ຂ້ອຍບໍ່ເຄີຍເຫັນຈັກເທື່ອ. ໂອ້ຍ ວຸ່ນວາຍ. ເກັ່ງເລີຍ. ເອົ້າ ສະບາຍດີອາແຄນ. ເອົ້າ ສະບາຍດີ. ຈັ່ງໃດແສນດີ ມາແຕ່ໃສລູກ? ໄປຊ່ອຍເຈ້ເໝີຍຊອກຫາພີ່ນ້ອງມາ. ແຕ່ກໍບໍ່ເຫັນ. ວ່າແຕ່ອາແຄນນີ້ມາຫຍັງນີ້? ໂອ້ຍ ອາວ່າຊິເອົາອັນພີ່ນ້ອງນີ້ນະ ເພິ່ນມາແຕ່ຕ່າງແຂວງ ມາແຕ່ຊຳເໜືອ ເພິ່ນວ່າຊິມາຝາກໄວ້ເຮືອນແສນດີຈັກ 2-3 ມື້ຊັ້ນນາ. ກະບໍ່ເປັນຫຍັງ. ພີ່ນ້ອງອາແຄນກະຄືພີ່ນ້ອງເຮົາຫັ້ນແຫຼະ. ໃຈດີຈັ່ງຊີ້ກໍໄຄແນ່ ເຈົ້າຮັກບໍ່ຄືຄົນບາງຄົນ. ເຈົ້າບໍ່ຕ້ອງຫ່ວງເດີ້ ຂ້ອຍມາພັກແຕ່ 2-3 ມື້ ແລ້ວຂ້ອຍຊິທຳຄວາມສະອາດທັງນອກ ແລະກະທັງໃນໃຫ້ທຸກຈຸດ. ເບິ່ງນີ້ເດີ້ ຄົນເຂົາເຈົ້າມີຄົນນອກຄົນຮັກນະ ເຮັດຫຍັງກໍໃຫ້ເກງໃຈແດ່ໃດ໋. ອຸ້ຍ ບໍ່ໄດ້ສົນໃຈ. ວ່າແຕ່ເຈົ້ານີ້ໜ້າຄຸ້ນໆເວີຍ ຄືວ່າເຄີຍເຫັນຢູ່ໃສຫວາ? ໂອ້ຍ ຄືຜີນີ້. ໂອ້ຍ ຄົນເຮົາມັນຖືກຊະຕາກັນເນາະ ດວງຊະຕາມັນເຂົ້າກັນກໍຈັ່ງຊີ້ແຫຼະ. ວ່າແຕ່ຊິໃຫ້ໄປພັກຫ້ອງໃດຫັ້ນ? ຫ້ອງວ່າງກໍຍັງຫຼາຍຢູ່. ໄປ ເຮົາຊິພາໄປຊັ້ນ. ແສນດີ ຈັ່ງໃດກໍເອົາກໍຝາກແດ່ເດີ້. ເນາະ ເພາະວ່າເພິ່ນຫັ້ນມາແຕ່ເໜືອ ເລື່ອງຜ້າຫອກຜ້າຫົ່ມຫັ້ນບໍ່ປານໃດດອກ ຢູ່ພຸ້ນເພິ່ນອາກາດໜາວ ມານີ້ອາກາດບ້ານເຮົານີ້ບໍ່ຕ້ອງຈຳເປັນຕ້ອງໃຊ້ດອກຜ້າຫົ່ມຫັ້ນນະ. ໂອເຄ ໂອເຄ. ເອົາ ຝາກແດ່. ຜູ້ໃດເດີ ຕ້ອງເອົາຜ້າຫົ່ມໃຫ້ຂ້ອຍເດີ ຂ້ອຍຊິຫຼິ້ນຜີຜ້າຫົ່ມເດີ. ຍາກດອກ ນ້ຳຮ້ອນນ້ຳຊາ ພັດແອພັດລົມມີຄົບນະ. ແລະ ນ້ອງຮັກອ້າຍຄົນນີ້ນະ ມັນຊິປັບໂຕເຂົ້າງ່າຍ ໄປຢູ່ໃສກໍໄດ້ ຄົນຈັ່ງຊີ້ນະ. ແລ້ວອັນນ້ອງໜຸ່ມເຈົ້ານີ້ນະ ແມ່ນຮູ້ຈັກກັນດົນແລ້ວ ໂຄດດົນແລ້ວຕິ? ໂອ້ ກໍ 20 ກວ່າປີລະ. ໂອ້ ສະເພາະຈະເປັນນ້ອງໜຸ່ມເນາະ. ແຕ່ຄັນວ່ານ້ອງບໍ່ໜຸ່ມ ບໍ່ໜຸ່ມໄດ້ສະບາຍນີ້ ເຮັດຈັ່ງໃດ? ອ້າວ ກໍເປີ້ນເວີ້ນໂລດບາດນີ້ນະ. ໂອ້ ມັນກໍຊິເວົ້ານັ້ນຫຼາຍ ພາຍໄປໂລໂລເລເລລະບາດນີ້. ໂລເລຈັ່ງໃດ? ມັນຄືນິໄສຂອງເຈົ້າ. ວ່າ ສ່ວນບຸກຄົນອື່ນ ນ້ອງກໍຄືນ້ອງ. ແລ້ວມື້ໃດເຮົາຊິໄປຄາຣາໂອເກະອີກນີ້? ກໍຊອກຫາເວລາກັນດີໆ ຊິຍາກຫຍັງນະ. ເຈົ້າກ່ຽວຄອບເມຍເຈົ້າໃຫ້ໄດ້ຫັ້ນນະ ຂ້ອຍມັນໄດ້ຕະຫຼອດຢູ່ແລ້ວ. ໂອ້ຍ ອັນຢູ່ເຮືອນອ້າຍນະ ສ່ຳເມຍອ້າຍເວົ້າຄຳດຽວລະແລ້ວ. ລາວວ່າຈັ່ງໃດ? ອ້າຍເວົ້າ ອ້າຍສັ່ງຄຳດຽວ ແລ້ວໝົດເຮືອນນະ. ເກັ່ງເນາະ. ຢູ່ເຮືອນໃຫ້ໃຜຮູ້ໂລດເດ້ວ່າໃຜເປັນໃຜ. ຂ້ອຍໄປເຫັນແຕ່ເທື່ອເຈົ້າຄືວ່ານົກເມຍເຈົ້າຢູ່. ບາງຄັ້ງກໍຕ້ອງຂອບໃຈເຂົາ. ຂອບໃຈຫຍັງ? ເອົ້າ ໃຊ້ການປະຕິບັດກັບລູກກັບເມຍກໍມີອ່ອນມີນຸ້ມແດ່ຊັ້ນຕົວະ ຊິໄປແຂງກະດ້າງໃສ່ຫຼາຍກໍບໍ່ໄດ້ ຄົນຍຸກໃໝ່ນະ. ຊີ້ແຫຼະ ເຈົ້າເປັນໄອດອລຂ້ອຍໄດ້. ເຈົ້າສວຍໄດ້ໃຈຂ້ອຍອີ່ຫຼີ. ເຈົ້າເປັນພໍ່ທີ່ດີ ໄດ້ດີອີ່ຫຼີ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໂດບ ສູດໃໝ່ ດ້ວຍນ້ຳນົມໄບໂອນອຣິຊ ທົດສອບການຟື້ນບຳລຸງຜົມແຫ້ງເສຍ ເບື້ອງໜຶ່ງໃຊ້ໂດບ ອີກເບື້ອງບໍ່ໃຊ້ ທັງສອງເບື້ອງຖືກເຮັດໃຫ້ແຫ້ງເສຍ. ເບື້ອງທີ່ໃຊ້ໂດບນຸ້ມມື່ນ ຖືກແກ້ບັນຫາຜົມເສຍສະເພາະຈຸດ ຜົມງາມ ເບິ່ງອີ່ມນ້ຳ ນຸ້ມມື່ນສຸດປາຍຜົມ ບໍ່ໜຽວ ໃໝ່ ໂດບ. ໂຣອອນຂອງທ່ານສາມາດໃຫ້ຄວາມຂາວ ແລະ ສົດຊື່ນໝົດມື້ໄດ້ບໍ່? ເຣໂຊນາເຮັດໄດ້. ໃໝ່ ເຣໂຊນາ ໄວເທີນິງ ເຟຣຊ ຊາກຸຣະ ດ້ວຍສານສະກັດຈາກທຳມະຊາດ ແລະ ກິ່ນຫອມຈາກດອກຊາກຸຣະ ໃຫ້ກ້ອງວົງແຂນຂາວຂຶ້ນເປັນທຳມະຊາດ ແລະ ຫອມສົດຊື່ນຕະຫຼອດວັນ. ເລືອກຫຼາຍກວ່າຄວາມຂາວກະຈ່າງໃສກັບເຣໂຊນາ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕາ ນິວ ວີໂລໂຕ້ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ຈັກຊິເປັນຈັ່ງໃດນໍ ປານນີ້ເນາະ ຈັກຊິຢູ່ໃສເນາະນີ້ເນາະ ເປັນຕາຍຮ້າຍດີຈັ່ງໃດກໍບໍ່ຮູ້. ກະຈົ່ມວ່າພີ່ນ້ອງເຮົານີ້ແຫຼະ ຈະໄປຢູ່ໃສເດີນີ້ນະ ຊອກຍັງບໍ່ເຫັນປານນີ້. Hello, can you hear me? ວ່າຈະໄດ້ຍິງ. ນີ້ຊິຮອດວັນເກີດດາດ້າແລ້ວ ເຈ້ ຈຸງຈິງ ດາດ້າຊິຊວນໄປງານວັນເກີດ ແລ້ວເຮົາໄປແຕ່ງໂຕງາມໆ ເລັດໆ ນຳກັນ. ບໍ່ ມີແຕ່ຂົ້ວຜັກ ບໍ່ໄປດອກ. ໂอ๊ຍ ເອົ້າ ເຈ້ ເຈ້ເໝີຍເປັນອີ່ຫຍັງນໍ ຄືມັນໜ້າບູດ ໜ້າໂສກເສົ້າເຫງົາຫງອຍ ພໍປານໄກ່ຖືກຄ້ອນເປັນປີເລີ ບໍ່ໄດ້ຫຼາຍມື້ບໍ? ຈັກ ຊຶມໆ ຢູ່. ໂອ້ຍ ກະອຸກໃຈເລື່ອງພີ່ນ້ອງທີ່ມາແຕ່ຊຳເໜືອນີ້ແຫຼະ ຍັງບໍ່ເຫັນກັນປານນີ້. ແມ່ນບໍ່? ຈະໄປຢູ່ໃສເດີນີ້ນາ ໄປຊອກໝົດທົ່ວທີບທົ່ວແດນແລ້ວກໍຍັງບໍ່ເຫັນ ຈະໄປຢູ່ໃສເດີບຸ? ໂອ້ ພີ່ນ້ອງ ໂອ້ ທີ່ແສນດີໂພສຫັ້ນຫວາ? ໂອ້ ດາດ້າເຫັນຢູ່ ປ້າ ປານນີ້ຍັງບໍ່ເຫັນເທື່ອນະ. ໂອ້ຍ ບໍ່ຕ້ອງເປັນຫຍັງ ບໍ່ຕ້ອງເປັນຫ່ວງເປັນຫຍັງດອກ ດຽວກະເຫັນ. ຮູ້ບໍ່ ພະລັງໂຊຊຽວ ໂຊຊຽວອີ່ຫຍັງນີ້ນະ ເທັກໂນໂລຢີມັນໄປໄກ ດຽວກະເຫັນນະ ບໍ່ຕ້ອງໂສກເສົ້າຫຍັງນະ. ໂອ້ຍ ຄັນແມ່ນສົມມຸດວ່າໄປນອນຢູ່ຫັ້ນຢູ່ນີ້ກະ ເພາະວ່າດອກຢ້ານອັນຖືກເຂົາຕົວະໄປຕົ້ມ ໄປຂ້າໄປແກງຫັ້ນນະ ອັນນີ້ລະຢ້ານອັນນີ້ແຫຼະ. ໂອ້ຍ ເຈ້ ບໍ່ຕ້ອງຢ້ານ ນີ້ຊິບອກໃຫ້ເດີຈຸງຈິງ ພະລັງໂຊຊອກໂຊຊຽວຫັ້ນນະ ດຽວນີ້ນະ ຊອກຍາກ ແຕ່ວ່າດາດ້າມີທາງໜຶ່ງຈະຊ່ວຍ ມີຄົນຄົນໜຶ່ງຊ່ວຍເຈ້ໄດ້ແນ່ນອນ. ເວົ້າ. ແມ່ໝໍ. ໂອ້ ສາທຸ ແມ່ໝໍຄົນນີ້ສັກສິດອີ່ຫຼີເຈ້. ແມ່ໝໍຄົນນີ້ນະ ເພິ່ນມີພະລັງວິເສດ ແລະ ເພິ່ນກໍສາມາດເບິ່ງເຫັນໄດ້ທຸກຢ່າງ ຮູ້ເລື່ອງຮູ້ລາວຕ່າງໆ ຮູ້ດິນຮູ້ຟ້າ ເປັນຜູ້ຢ່າງຮູ້. ໂອ້ຍ ແລະທີ່ສຳຄັນນະ ເພິ່ນນະໃຫ້ນ້ຳມົນພັນປີກັບດາດ້າມາພ້ອມ. ປາດ ນ້ຳມົນພັນປີນີ້ສຸດຍອດອີກ. ໂອ້ຍ ເວົ້າມາແລ້ວຂົນລຸກເບິ່ງແມ່. ໂອ້ຍ ຕາຍ ຕາຍ ຕາຍ. ບໍ່ໄດ້ປວດຂີ້ຕິ? ອີ່ຫຼີ ສັກສິດອີ່ຫຼີເຈ້. ນ້ຳມົນພັນປີ ນ້ຳມົນພັນປີແມ່ໝໍ. ໂອ້ຍ ນ້ຳມົນພັນປີແມ່ໝໍ ຈຸງຈິງກໍໄດ້ຄືກັນ. ຫວ່າງໜຶ່ງນະ ໄດ້ຈັ່ງໃດ? ເມື່ອໜຶ່ງແມ່ໝໍມາ ແລ້ວເພິ່ນເອົານ້ຳມົນພັນປີນີ້ແຫຼະໃຫ້ ບັກເລີດເລີດ ຂໍພອກຂໍພອນ ຂໍຜູ້ຊາຍຫຍັງໄດ້ເບິດ ບັກເລີດເລີດ ຮູ້ບໍ່? ຈິງໆນະ ເອົາມາຟິດໃສ່ນັ້ນນະ ປອກປອກປອກຊີ້ນະ ໂພສຮູບນີ້ນະ ຄົນໄລບັກຫຼາຍ. ໜ້າສົນໃຈ ໄປເອົາມາເບິ່ງດູ ໄວ. ໂອ້ຍ ຈິງໆ ໄປແມ່ ໄປແມ່ ໄປເອົາໃຫ້ເຈ້ເບິ່ງແມ່ ນ້ຳມົນພັນປີ. ໂອ້ຍ ແຮ່ງອຸກເຈີນີ້ນະ ຢາກໃຫ້ພີ່ນ້ອງບໍ່ເຫັນຫວາ. ດີປານນັ້ນແທ້ຫວາ ດາ? ດີ ດີອີ່ຫຼີເຈ້ ພານ້ຳມົນພັນປີເນາະ ກິ່ນກະຫອມ ຫອມໃສໆ ຂໍພອນອັນໃດກະສົມປາດຖະໜາໝົດທຸກຢ່າງເຈ້ ດາດ້າວ່າເຫັນແທ້ແນ່ນອນ. ອັນນີ້ເດ້ ນີ້ເດ້ ນ້ຳມົນນະ ເລີດບໍ່? ຫອມຊິຫວາ? ຫອມ. ດຽວໆ ອັນນີ້ຂອງຈິງໆຫວາ? ແມ່ນ. ຂອງດາດ້າມັນຄືໃສກວ່ານີ້ຫວາ? ອັນນີ້ມັນຄືສີເຂັ້ມໆແທ້. ໂອ້ຍ ຂອງມຶງລະພັນປີເນາະ ຂອງກູລະ 5000 ປີພຸ້ນ ລຸ້ນໃໝ່ຈ້າ. ໂອ້ຍ 2019. ມັນກະສ່ຳໆກັນຫັ້ນແຫຼະ. ໂອ້ຍ ແຕ່ວ່າໂຕໃສນະຄັກກວ່າ. ອັນນີ້ມັນຫຍັງສີເຂັ້ມໆ ນີ້ມັນຊິໄດ້ແທ້ບໍ່ຫັ້ນ? ກ່ອນບໍ່ ລອງດົມເບິ່ງແມ່ ບໍ່ເຊື່ອເດ້. 5000 ປີ ຮອດ 10000 ປີພຸ້ນ. ຄືມາຄືນແທ້ລະບັດນີ້. ເອົ້າ ຊັ້ນວ່າຊິອັນນ້ຳມົນພັນປີຫວາ? ແລ້ວມັນໃຊ້ຈັ່ງໃດນີ້ນະ? ໂຕນີ້ຫວາ ກະໃຊ້ທາ ເວລາເຮົາໃຊ້ທາແລ້ວເຮົາກະເຮັດໃຫ້ຜິວພັນນະເປັ່ງປ່າງ ເຮັດໃຫ້ສິວບໍ່ມີ ເຮົາມີອໍຣາ ແລ້ວກະຜູ້ຊອກຜູ້ຊາຍແບບຫຸ້ມຫຍັງຊີ້. ແຕ່ວ່າຄັນເຈົ້າຊິໄປໃຊ້ອະທິຖານໃຫ້ອັນພີ່ນ້ອງມາກະອະທິຖານໄດ້ ແຕ່ວ່າຊິໃຫ້ດີຫັ້ນນະ ເຮົາຕ້ອງ ເຮັດແນວໃດ? ກິນເຂົ້າໄປ. ກິນ? ເອີ ກິນ. ມັນຊິດີຫວາ? ມັນດີ. ບໍ່ວ່າເຈົ້າຊິກິນຂອງຂ້ອຍ ບໍ່ ໂອ້ຍ ປູນ ມັນຊິເບິດເອື້ອຍ ອັນນີ້ນະ. ໂອ້ຍ ຕາຍ ສ່ວນຊິໄດ້. ພຸ້ນນະ ລິບກະຕິດ. ມັນຄືຂືດແທ້. ອຸ້ຍ ມັນຂອງຂັງ ມັນກະແນວນີ້ແຫຼະເຈ້. ປ້າ ບໍ່ເຄີຍມີໃຜໄດ້ເຄີຍກິນນີ້ນະ. ອະທິຖານບັດນີ້ນະ ຕາ ກິນຫຼາຍແທ້ວ່າ. ແພງນັ້ນ. ເອົາອີກບໍ່? ບໍ່ ພໍແລ້ວ. ອະທິຖານບັດນີ້ນະ ສະມາວົນ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸເດີ ຂໍໃຫ້ສິ່ງສັກສິດເອື້ອອຳນວຍໃຫ້ຂ້ານ້ອຍນີ້ໄດ້ເຫັນພີ່ນ້ອງທີ່ມາແຕ່ຊຳເໜືອໄດ້ເທາະ ຊິມາເປັນຄົນ ຫຼືວ່າມາເປັນສົບກໍຂໍໃຫ້ເຫັນໄດ້ເທາະ. ສາທຸ ສາທຸ ສາທຸ. ເລີດອີ່ຫຼີ. ອຸ້ຍ ແຕ່ສີເຂັ້ມໆເນາະ. ອາ ຊິອະທິຖານຊ່ອຍ ສາທຸ ໃຫ້ເຫັນໄວໆແດ່ເດີ. ຜີຫຼອກ ຊ່ອຍແດ່ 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 ຜີຫຼອກ ຜີຫຼອກ ຢ່າຫຼອກກັນເດີ ຢ່າຫຼອກ ຜີຫຼອກ ຜີຫຼອກ ມາໄດ້ ຊ່ວຍແດ່ ຊ່ວຍແດ່ ໂອ້ຍ ຜີຫຼອກ ຢ່າຫຼອກ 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 ຢ່າຫຼອກນະ ຢ່າຫຼອກນະ ຢ່າຫຼອກ ຜີຫຼອກ. ເຕືອຍ ເຕືອຍ ໂອ້ຍ ບັກນີ້. ໂອ້ຍ. ເຕືອຍ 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 ໃຈເຢັນໆ ເບິ່ງດີໆ ປ້າແມວ ຜີມາໃສ່ເກາະ. ໂອ້ຍ ປ້າແມວ ຂ້ອຍລະຄິດວ່າເຈົ້າແມ່ນຜີແນ່ໃດ. ຜີເຜີຢູ່ໃສຊິງາມປານນີ້ ເຈົ້າເຄີຍເຫັນຜີງາມປານນີ້ຊິບໍ່ເຮີ? ແລ້ວເປັນຫຍັງເຈົ້າຕ້ອງມາແຕ່ງໜ້າ ເຮັດໜ້າຂາວໆ ໜ້າຂາວໆ ຢູ່ບ່ອນມືດໆແບບຊີ້ເກາະ? ເຈົ້າຮູ້ບໍ່ ຫົວໃຈຂ້ອຍຈົນຊິວາຍແລ້ວນີ້. ມື້ກ່ອນໄປເຈີອັນກັບແກ້ກັບດາດາ ມາມື້ນີ້ມາເຈີນາງພະຍາໜ້າຂາວປານຜີຍີ່ປຸ່ນອີກ. ໂອ້ຍ ຫາກະອາບນ້ຳສະຜົມ ມານັ່ງຫວີຢູ່ນີ້ກະສະບາຍ. ວ່າແຕ່ເຈົ້າມານັ່ງມານອນຢູ່ຫຍັງນີ້ ເຮີ? ຂ້ອຍກະມາເບິ່ງໂທລະທັດຊື່ໆນະ ຫຼັບໄປຍາມໃດກະບໍ່ຮູ້. ຮູ້ເມື່ອມາອີກເທື່ອໜຶ່ງກະເຈີເຈົ້າເຮັດໜ້າຄືຜີໃສ່ຢູ່ນີ້ເດ້. ປ້າແມວ ເທື່ອໜ້າຫັ້ນນະ ຊິຫວີຜົມ ຫຼືວ່າຊິແຕ່ງໜ້າອີ່ຫຍັງຫັ້ນນະ ຕ້ໄຟແດ່. ບັກນີ້ມັນເປັນຄົນຂວັນອ່ອນ ມັນຂີ້ຢ້ານ ເຫັນວ່າມັນຕື່ນເຈົ້າຫັ້ນ. ຊິໄຕ້ເຮັດຫຍັງເກາະ? ເຖິງຈະແກ່ແຕ່ສາຍຕາກໍດີ ເຫັນໝົດທຸກຢ່າງ. ໄປນອນໄປ ມອດເທົ່າຫັດແດ່. ແລ້ວປ້າແມວຫັ້ນ ຄັນຊິຂຶ້ນໄປນອນກໍໄປໂລດເດີ ຫ້ອງທີ່ວ່າເຮົາຕຽມໄວ້ຫັ້ນເດີ. ໄປກ່ອນ ໄປນອນກ່ອນ. ໂອ້ ຕົກໃຈເບິດ. ດາດ້າອາລົມດີ ເພາະມື້ນີ້ເປັນວັນເກີດຂອງດາດ້າ ວັນພິເສດຂອງດາດ້າ. ເຮົາໄປເມກອັບ ແຕ່ງອົງຊົງເຄື່ອງ ແລ້ວກະເຮັດຊົງຜົມໃໝ່ໆ ຢູ່ຮ້ານເຈ້ເໝີຍບໍ? ດາດ້າ ເອື້ອຍວ່າເຕື່ອຍເຫັນ ເຕື່ອຍຕ້ອງຕົກຫຼຸມລັກ. ເຕື່ອຍຫວາ? ເອົາມາໃສ່ອີກຈຸກຈິກ ມາເດ້ ໃສ່ມາ. ຖ້າເກີດວ່າຄູ່ຫູກັນເນາະ ຫັກຫຼັງກັນນີ້ນາ ເຮົາຄວນເຮັດຈັ່ງໃດ? ກໍເອົາມັນຄືນສອງທົບພຸ້ນລະເວີຍ. ມື້ນີ້ລາວຊິມາຈັບປ້າແມວ ຂໍ້ຫາຫຼອກລວງປະຊາຊົນ ແລ້ວຈະຕ້ອງໄດ້ຈຳຄຸກ 2000 ປີ. ຮະ? 2000 ປີ? ອ້າວ ນ້ຳມົນຫຍັງເມືອງນີ້ນະ ມັນນ້ຳຍ່ຽວເດ້ນີ້ນະ ທັງໃສ່ໜ້າ ໃສ່ຫົງກິນ ທັງເຮັດເປັນນ້ຳຫອມ.